ມື້ນີ້ຊິມາເຊັກໝໍ້ກອງ ກອງໂຊລາ ຈັກກະຊວນ. ກ່ອນອື່ນໝົດເຮົາກໍຕ້ອງມ້າງຖັງພັກນ້ຳນີ້ອອກກ່ອນ ເພາະວ່າຖັງພັກນ້ຳມັນບັງ. ມ້າງອອກແລ້ວ ແລ້ວກໍຕໍ່ມາກໍຕັດສາຍຕົວນີ້ອອກ ວ່າຊິໄຂມາເຊັກ ເພາະວ່າມັນມີສາຍຕົວນີ້ ສາຍເຕືອນນີ້ມັນຂາດເສັ້ນໜຶ່ງໃນກອງ. ດຽວມາໄຂເບິ່ງນຳກັນ. ກ່ອນຊິປົດທໍ່ອອກ ຕ້ອງໝັກມ້ຽນກ່ອນ ເອົາເຟິດ ຫຼື ເອົານ້ຳລຶບບິກມາໝາຍກໍໄດ້ ເພາະວ່າສອງທໍ່ນີ້ມັນມີທໍ່ເຂົ້າກັບທໍ່ອອກ. ເວລາເຮົາໃສ່ເຂົ້າໄປຄືນແລ້ວມັນຈຶ່ງບໍ່ຫຼົງ. ເມື່ອມ້າງອອກມາໄດ້ແລ້ວ ເຮົາຈະແນມເຫັນສາຍເຊັນເຊີນີ້ຂາດ ຂາດເສັ້ນໜຶ່ງ. ກ່ອນເຮົາຊິຕໍ່ໃສ່ ເຮົາກໍຕ້ອງເຊັກພາຍໃນກ່ອນ ໂດຍການໄຂເບິ່ງທາງໃນນີ້ ເພາະວ່າມັນເປັນໂຕກອງນ້ຳມັນເດ້ ໂຕນີ້ ກອງຂີ້ເຫຍື້ອ ຫຼື ສິ່ງແປກປອມເຂົ້າໄປໃນໃນນີ້. ຕອນຫັນອອກນີ້ແມ່ນໃສ່ໂສ້ນ້ອຍ ຫຼືວ່າໃສ່ສາຍພານຮັດກັບກະແຈນີ້ ແລ້ວມາສອດເຂົ້ານີ້ແລ້ວຫັນອອກ. ດຽວຊິທຳການຜ່າໃຫ້ເບິ່ງເດີ. ຜ່າອອກມາແລ້ວຮຽບຮ້ອຍ. ນີ້ຄືທາງໃນຂອງໝໍ້ກອງ ເປື້ອນ ມີຄາບສະໜິມ ຂີ້ດິນ ມີນ້ຳອີກນີ້. ໂອ້ ນ້ຳຫຼາຍນີ້. ສ່ວນຕົວນີ້ກໍດຳ ກໍສ້ອມແຊມບໍ່ໄດ້ ກໍຊື້ໃໝ່ ມັນບໍ່ສາມາດສ້ອມໄດ້ຕົວນີ້. ແຕ່ວ່າດ້ານໃນເດ້ນີ້ ດ້ານໃນຂອງໝໍ້ກອງເປື້ອນແຮງ ແນມເບິ່ງທາງໃນກໍຍັງເຫັນເປັນຂີ້ດິນຢູ່. ມີແຕ່ຊື້ໃສ່ໃໝ່. ດຽວເຮົາມາເບິ່ງຂອງໃໝ່ກັນ. ນີ້ ຕົວນີ້ຂອງໃໝ່. ຕົວນີ້ມັນຊິມີຊຸດໃຜຊຸດມັນເດີ ຕົວນີ້. ຕົວນີ້ກໍປະມານ 70,000 ກີບ ກອງຕົວນີ້. ຕົວນີ້ກໍ 50,000 ຕົວນີ້ ຊຸດບອກສິ່ງເຈືອປົນ ແມ່ນຫຍັງ ເຕືອນນ້ຳມັນເປື້ອນ. ແຕ່ຕົວເກົ່າມັນຂາດແລ້ວ ບໍ່ສາມາດສ້ອມໄດ້. ກ່ອນຊິໃສ່ ເຮົາຕ້ອງໃສ່ກະແລັດ ເອົາກະແລັດມາອ້ອມໃສ່ນີ້. ຕໍ່ມາກໍເອົານ້ຳມັນຖອກໃສ່ ນ້ຳມັນກະຊວນຖອກໃສ່ເກືອບຮອດລິດໜຶ່ງ ຈົນມັນເຕັມຝານີ້ ແລ້ວຈຶ່ງມາຫັນເຂົ້ານີ້ ຫັນເຂົ້າໝໍ້ກອງ ຊຸດຫົວແຢັກ ປ້ຳແຢັກ. ຫັນເຂົ້າແລ້ວສົມບູນ. ຕອນຫັນນີ້ ໂຕໃສ່ໃໝ່ນີ້ ທາກະແລັດ ຫຼື ທານ້ຳມັນລີນຈັກໜ້ອຍໜຶ່ງ ອ້ອມທົ່ວໂຕນີ້ ແລ້ວຈຶ່ງຄ່ອຍໆຫັນເຂົ້າ. ບໍ່ສະນັ້ນມັນຊິຝືດ ເຮົາຫັນເຂົ້າໄປແລ້ວກຽວມັນຊິຮູດ. ກັບໂຕນີ້ນີ້ກໍເອົາລີນ ຫຼື ກະແລັດມາໃສ່ ເວລາເຮົາຫັນເຂົ້າໄປແລ້ວ ຊິນນີ້ມັນຈະບໍ່ບິດ. ເວລາໜີບຮັດເຂົ້າເລີຍນີ້ມັນກະທ່ຽງ. ຈາກນັ້ນຈຶ່ງຊື້ນ້ຳມັນຍ່ອຍ ນ້ຳມັນກະຊວນ ຊື້ຈັກ 30,000 ນີ້ ປະມານ 1 ລິດ ມາແລ້ວມາຖອກໃສ່ຈົນມັນເຕັມ ຈົນມັນເຕັມນີ້ແລ້ວຄ່ອຍໆຫັນເຂົ້າ ຄ່ອຍຫັນເຂົ້າຈົນມັນແໜ້ນໃນມື ຈົນມັນແໜ້ນໃນມືແລ້ວກໍຢ່າ. ຕົວນີ້ຄືກັນ ໃສ່ຄີມລັອກ ຫັນ ຫັນຈົນມັນແໜ້ນແລ້ວ ຈາກນັ້ນຈຶ່ງກຽມໃສ່. ຕົວນີ້ນີ້ເປັນໂຕໄລ່ອາກາດ ເວລາເຮົາບີບນີ້ ບີບແຢກນີ້ຈົນມັນຟືດ ແລະໄລ່ອາກາດອອກ. ໂຕນີ້ນີ້ໜ້າຈະແມ່ນ ຖ້າໃສ່ນ້ຳມັນຜິດ ຫຼືວ່າມີນ້ຳປົນຫຍັງແລ້ວ ບີດັງອອກກໍໄດ້ ໂຕນີ້ສາມາດບີດັງອອກໄດ້. ຫັນນັອດເຂົ້າລຽບຮ້ອຍ. ຕໍ່ມາກໍສຽບສາຍນີ້ ສາຍບອກກອງເປື້ອນ ຫຼືມີສິ່ງອຸດຕັນນີ້ ສາຍເຕືອນຫົວກອງ. ຕໍ່ມາກໍແຢກນ້ຳມັນໂຕນີ້ ແຢກ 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 ຈົນມັນຟືດ ຈົນມັນຟືດ ມັນຫຍັງແລ້ວກໍຖືວ່ານ້ຳມັນມາປົກກະຕິ. ຈາກນັ້ນກໍກຽມຫັນທໍ່ໝໍ້ນ້ຳ ບາດນີ້ເຕົ້າພັກນ້ຳໃສ່. ຫຼັງຈາກໃສ່ກອງແລ້ວກໍມາສະຕາດລົດເບິ່ງ. ອຸ່ນຈັກໄວ້ປະມານ 3 ຫຼື 5 ນາທີ ນ້ຳໝໍ້ນ້ຳກໍຕື່ນແລ້ວ ແຕ່ບໍ່ພາວອັດແກດເທື່ອ. ເລັ່ງເຄື່ອງຈັກ 2-3 ພັນຮອບ ນ້ຳລົງແລ້ວຈະຕື່ນອີກ ເພາະວ່າມັນມີກອງອາກາດໃນໝໍ້ນ້ຳ. ກໍຖືວ່າເປັນອັນສຳເລັດສຳລັບງານໃສ່ຫົວກອງ ກອງໂຊລາ ກອງກະຊວນ.